ຫວຽດນາມຫຼຸດເງື່ອນໄຂການລົງທຶນ ແລະ ຂັ້ນຕອນການດຳເນີນງານຂອງພາກລັດ ເພື່ອກະຕຸ້ນການລົງທຶນ. ເມື່ອຂັ້ນຕອນການດຳເນີນງານຂອງພາກລັດຊັບຊ້ອນ ແລະ ຫຼາຍຂັ້ນຕອນເກີນໄປ, ເຮັດໃຫ້ຜູ້ທີ່ຈະເຂົ້າມາລົງທຶນ ແລະ ການດຳເນີນທຸລະກິດພົບຄວາມຫຍຸ້ງຍາກ. ລັດຖະບານຫວຽດນາມຈຶ່ງເຫັນດີໃຫ້ປ່ຽນແປງລະບົບບໍລິຫານໃນພາກລັດໃໝ່, ເຊິ່ງລາຍລະອຽດຈະເປັນແນວໃດ ເຮົາໄປຕິດຕາມນຳກັນ. ຫວຽດນາມເດີນໜ້າປ່ຽນແປງລະບົບບໍລິຫານຂອງລັດຄັ້ງໃຫຍ່ ເພື່ອສ້າງສະພາບແວດລ້ອມການລົງທຶນທີ່ຄ່ອງຕົວ ແລະ ໜ້າສົນໃຈຍິ່ງຂຶ້ນ. ທ່ານນາຍົກລັດຖະມົນຕີ ຟາມມິນຈິນ ໄດ້ລົງນາມໃນຄຳສັ່ງສຳຄັນເມື່ອວັນທີ 4 ພຶດສະພາ 2025 ທີ່ຈະປ່ຽນການດຳເນີນທຸລະກິດໃນປະເທດໃຫ້ເປັນເລື່ອງງ່າຍ, ຕາມມະຕິລັດຖະບານສະບັບທີ 66/NQ/CP ເມື່ອເດືອນມີນາ 2025 ໂດຍກຳນົດເປົ້າໝາຍຫຼຸດຂັ້ນຕອນການບໍລິຫານທີ່ກ່ຽວຂ້ອງກັບການຜະລິດ, ການດຳເນີນທຸລະກິດ ແລະ ການບໍລິຫານພາຍໃນລັດຖະການໃຫ້ສຳເລັດພາຍໃນປີ 2025 ຫາ 2026 ໂດຍໃຫ້ຕັດເງື່ອນໄຂການລົງທຶນ ແລະ ດຳເນີນທຸລະກິດລົງ 30%, ຫຼຸດເວລາດຳເນີນການຂັ້ນຕອນການບໍລິຫານ 30% ແລະ ຫຼຸດຄ່າໃຊ້ຈ່າຍໃນການປະຕິບັດຕາມຂັ້ນຕອນການບໍລິຫານລົງ 30%, ລວມເຖິງຍົກເລີກຂັ້ນຕອນບໍລິຫານພາຍໃນທັງໝົດ 100% ຕາມກົດໝາຍ. ນອກຈາກນັ້ນ, ໃຫ້ປັບໂຄງສ້າງຂະບວນການບູລະນາການ ແລະ ໃຫ້ບໍລິການສາທາລະນະອອນລາຍ 100% ເທິງແພລດຟອມບໍລິການສາທາລະນະແຫ່ງຊາດ ພາຍໃນເດືອນມິຖຸນາ 2025 ນີ້, ໂດຍໄດ້ຮັບຮອງວ່າການດຳເນີນການແບບອອນລາຍຈະມີປະສິດທິຜົນ ແລະ ຫຼຸດເອກະສານໃຫ້ເຫຼືອໜ້ອຍທີ່ສຸດ. ທັງໝົດນີ້, ສຳນັກງານລັດຖະບານຈະເປັນຜູ້ຕິດຕາມທຸກການເຄື່ອນໄຫວ ແລະ ເລັ່ງສະຫຼຸບປະເດັນທີ່ຢູ່ນອກເໜືອອຳນາດໃຫ້ນາຍົກລັດຖະມົນຕີຮັບຊາບທັນທີ. ການປະຕິຮູບການບໍລິຫານງານຄັ້ງນີ້ ເປັນຄວາມພະຍາຍາມຂອງລັດຖະບານຫວຽດນາມ ທີ່ຕ້ອງການໃຫ້ການເຮັດວຽກໃນລະບົບລັດຖະການສະດວກຂຶ້ນ ແລະ ມີປະສິດທິພາບກວ່າ, ເພື່ອເປົ້າໝາຍດຶງດູດນັກລົງທຶນ ແລະ ເຮັດໃຫ້ການດຳເນີນທຸລະກິດພາຍໃນຄ່ອງຕົວ. ທຸກທ່ານຄິດເຫັນແນວໃດ ສາມາດຄອມເມັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.